ຄລິບນີ້ກໍຈະພາທຸກຄົນມາປອກມັນ ແລ້ວກະເຕະມັນໄປນຳເນາະທຸກຄົນ. ຊ່ວງນີ້ກະຊ່ວງໜ້າຝົນນະ. ອັນນີ້ກໍເປັນການປອກມັນ ລອງຊິມເບິ່ງ ກິນໄດ້ຢູ່. ອັນນີ້ກໍຟັນຕໍ່ເດີທຸກຄົນ ໂດຍຟັນໄດ້ ຫຼັງຈາກນັ້ນກໍໄປແບກມັນ ໂດຍ ໄປແບກມັນ. ໂອເຄ ອັນນີ້ກໍຈະເປັນບັນຍາກາດຍາມສວຍໆເນາະ. ຊ່ວງນີ້ກໍຫາຈະແດດອະ ເພາະວ່າຊ່ວງໜ້າຝົນ ແດດແດ່ ຝົນຕົກແດ່ນະ ແລ່ນເອົາມັນ. ອັນນີ້ກໍມາຍົກມັນເດີທຸກຄົນ. ມື້ນີ້ກໍງັດມັນໄດ້ປະມານ 20 ປາຍເປົາໜ້ອຍໜຶ່ງ. ແລ້ວກໍຊິງັດຕໍ່ໄປເລື້ອຍໆຈົນແລ້ວເນາະທຸກຄົນ. ຕອນນີ້ກໍຍັງຄາວຽກງັດມັນຢູ່ເດີ ຍັງບໍ່ໄດ້ໄປໃສເທື່ອ. ອັນນີ້ກໍມາເປີດມັນເນາະທຸກຄົນ ໂດຍເປີດໂຕຮີປອກໄປແລ້ວ. ອັນນີ້ກໍແບກມັນມາໃສ່ລານ ແລ້ວກໍຊິປອກຕາມຫຼັງເນາະ ແບກມາເຮກ່ອນຈັ່ງຊີ້ເນາະ. ອັນນີ້ກໍເປັນວິທີຂອງໂອສົດເອງນະ ໂດຍອັນມັນກໍພໍດີຮອດຂວບເດີທຸກຄົນ. ໂດຍອັນນີ້ກໍຈະແບກອີກຕື່ມ ຊອບຜິດຊອງ. ກໍຫົວໃຫຍ່ຢູ່ເດີ ມັນກໍບໍ່ເນົ່າເດີ ມັນເປັນມັນພັນຫຍັງວ່າຕິ ພັນອີລູບເດີ. ໂດຍ ແລ້ວກໍເອົາຊອບມາລຽງໄວ້ ທີ່ໄກເດີເງິນ ຂາ ບອກເງິນນອນເຊີຍນະ. ນ້ອງໝາຂອງໂອສົດເອງເນາະ ລ້ຽງມາຕັ້ງແຕ່ນ້ອຍໆຈົນໃຫຍ່. ໂຕສີຂາວ ຕອນແລກວ່າຊິລ້ຽງສອງໂຕ ແຕ່ກະລ້ຽງໂຕດຽວນີ້ແຫຼະ ໂຕໜຶ່ງກໍແບ່ງໄປໃຫ້ເອື້ອຍເນາະ. ຕອນແລກວ່າຊິລ້ຽງຄູ່ຜົວເມຍ ແຕ່ກໍລ້ຽງໂຕດຽວນີ້ແຫຼະ. ອັນນີ້ກໍແບກມາເຮເລື້ອຍໆເນາະທຸກຄົນ. ເຮມາໄວ້ເຕັມພ້າກ່ອນ. ໂຕນີ້ກໍຈະເປັນພ້າທີ່ວ່າຖືກໄຟໄໝ້ໄປເຄິ່ງໜຶ່ງ. ໂອ້ຍເນາະ ຊີວິດໂອສົດຕ້ອງມາເຈີອະໄລເນຍ ກໍເລີຍຈີກອອກຫັ້ນເປັນສີ່ແຜ່ນນ້ອຍ. ໂຕຖືກໄໝ້ກະຖິ້ມໄປເນາະ. ໂດຍ ອັນນີ້ກໍຈະຍົກມາເລື້ອຍໆ ມາເຮໃສ່ ເປັນວິທີຂອງໂອສົດເອງເນາະ. ມີເງິນນ້ອຍ ມີທຶນນ້ອຍ ບໍ່ມີເງິນຊື້ຫົວຟານແທ້ໂດ. ໂດຍ ກະເຮັດໄປເທື່ອລະໜ້ອຍ ມີທຶນແລ້ວຈຶ່ງຊື້. ອັນນີ້ກະມາປູທ້າຍຟາງ ປູທ້າຍຟາງ ໂຕນີ້ກະໃຊ້ໃຫ້ເກີດປະໂຫຍດສູງສຸດນັ້ນແຫຼະ. ມັນກະເລີ່ມຜົວະເລີ່ມໂພກແລ້ວເນາະ. ນີ້ກະແປງໃຫ້ມັນເບິ່ງດິນເບິ່ງອັນໄມ້ເກັບອອກເນາະ. ແປງໃຫ້ມັນບໍ່ມີປະຢັບມັນແຫຼະ ແປງໄປເລື້ອຍໆນະ. ໂອເຄ ໄດ້ລະ. ແລ້ວກໍມາເກັບມັນໂຕທີ່ເຫ່ຍ ແລ້ວກໍໄປແບກມັນຕໍ່. ໂດຍ ອັນນີ້ກໍແບກມັນຂຶ້ນຫູເນາະ ສູ້ສຸດໃຈນະທຸກຄົນ. ຕົ້ນທຶນຊີວິດເຮົາມັນບໍ່ສ່ຳກັນນັ້ນລະ. ໂດຍ ໄປແບກມາເຮນະ ແລ້ວກໍລົງໄປແບກຂຶ້ນມາ ລົງໄປແບກ ແບກໄປເລື້ອຍໆນະທຸກຄົນ. ໂດຍ ມື້ນີ້ກໍເປັນການປອກມັນເນາະ. ນ້ອງເງິນກໍນັ່ງດູຄຸນພໍ່ແບກມັນຂຶ້ນໄປ ແບກມັນຂຶ້ນມາຢູ່ເດີ. ໂດຍ ແລ້ວກໍແບກມາໃສ່ເລື້ອຍໆເນາະ. ຟ້າກໍມືດມານະ ຟ້າກໍມືດມາ ແຕ່ກໍບໍ່ເປັນຫຍັງ. ໂອເຄ ຢືນສະເໝີກັນຊິເປັນລົມ ຊິເປັນວິນເປັນວຽນນະ. ເຮັດໄປສະເໝີໄປຈັ່ງຊັ້ນນະທຸກຄົນ. ມາເຮັດຜູ້ດຽວ ແລ້ວກໍພູມໃຈເນາະ ທີ່ຕົວເອງໄດ້ເຮັດເນາະ. ເປັນທຶນສຳຮອງຂອງຕົວເອງນີ້ແຫຼະ. ໂດຍລາຍໄດ້ຂອງໂອສົດກໍມາຈາກເຮັດສວນມັນຕົ້ນນີ້ແຫຼະທຸກຄົນ. ເມື່ອຍກໍນັ່ງພັກ ຢາກກໍເຮັດຕໍ່ຈັ່ງຊີ້ນະ. ບັງຄັບຕົວເອງຫຼາຍກໍເມື່ອຍຫຼາຍເນາະ. ຄ່ອຍເຮັດຄ່ອຍທຳໄປເນາະ. ແມ່ນ ບໍ່ເວົ້າຫຼາຍ ຍ້າຍຫ້າງມາຟັນມັນກັນເລີຍນະຮະທຸກຄົນ. ຟັນໄປເລື້ອຍໆເນາະ. ໂອສົດກະເຫັນເພິ່ນເຮັດກະເຮັດນຳເພິ່ນເນາະ. ພັນອີລູບກະ ໂອສົດກະໄປຕ່າງເອົາມາຕັ້ງແຕ່ເມືອງວາພຸ້ນເນາະທຸກຄົນ. ແມ່ນ ໄປຕ່າງເອົາມາອີກຕື່ມເມືອງໜຶ່ງອະ ບໍ່ແມ່ນ ຫຼາຍບ້ານອະ ລົດລະ 1000 ບາດເນາະ. ແລ້ວກະໄປຕອບແຮງເພິ່ນ ກວ່າຊິໄດ້ລຳມັນມາກະບໍ່ແມ່ນຂອງຂ້ອຍ ໄປເອົາຂ້າມບ້ານຂ້າມເມືອງມາເນາະ. ໂດຍ ພັນອີລູບນີ້ກະ ມັນກະເປັນແປ້ງດີຢູ່ເດີທຸກຄົນ ແລ້ວກະບໍ່ເນົ່າ. ພັນລຳມັນດີ ກວ່າຊິໄດ້ນຳເພິ່ນມາ ໄປຮັບຈ້າງເພິ່ນ ແລ້ວກະຈ້າງລົດເພິ່ນຕ່າງມາ. ລ້ວກໍໄດ້ໄປຕ້ອມໜີ້ຕ້ອມແຫງເພິ່ນ ໄດ້ເອົາເງິນໃຫ້ເພິ່ນຊັ້ນແຫຼະ. ກວ່າຊິໄດ້ຮັນມັນມາເນາະ ບໍ່ແມ່ນຂອງງ່າຍ ແລ້ວກໍເອົາມາປູກ ມີຮັນມັນແລ້ວໂອສົດກໍດີໃຈ. ໂອສົດມັນວາງແຜນມາ ຢາກໄດ້ຮັນລຳມັນດີ ບໍ່ຢາກມັນເນົ່າຈັ່ງຊີ້ນະ. ອັນນີ້ກໍປອກໄປເລື້ອຍໆເນາະທຸກຄົນ ໃກ້ຊິເບິດລະ ປອກໄປເລື້ອຍໆ. ຮັນລຳມັນແທ້ບໍ່ໄດ້ຊື້ດອກ ມີແຕ່ຈ້າງລົດເທົ່ານັ້ນແຫຼະແພງ ເພາະວ່າເຮົາບໍ່ມີລົດໄປຕ່າງມາຊີ້ນະ. ໂດຍ ແມ່ນ ມັນກໍແພງເຕີບນະ ລົດລະພັນ. ຂອງເອື້ອຍຂອງອ້າຍເນາະ ພັນມັນ ເພິ່ນເອົາມາຈ້ອມໃສ່ສວນເພິ່ນໄວ້ ແລ້ວໂອສົດກໍໄປຟັນເອົາ ແລ້ວກໍລືມແລ້ວວ່າໄດ້ຈ່າຍເງິນເພິ່ນ ຫຼືວ່າໄປຕ້ອມແຫງ ໜ້າຈະໄປຕ້ອມແຫງເນາະ. ອັນນີ້ກໍກິນ ແລ້ວກໍຟັນຕໍ່ນະ. ອັນນີ້ກໍພໍດີຮອດຄວບ ແລ້ວກໍມາງັດເນາະທຸກຄົນ. ແມ່ນແຫຼະ ຕອນນັ້ນກໍເປັນຄືປາເຫຼົ່າແນວສວນມັນ ເພາະວ່າຫຍ້າມັນຮົກສູງກວ່າມັນ ແລ້ວກໍມາຟັນລຳມັນອອກ ແລ້ວກໍມາງັດເນາະທຸກຄົນ. ເຮັດໄປເທື່ອເລັກເທື່ອນ້ອຍ ບໍ່ມີກໍເຮັດເອົາສ້າງເອົາ ແລ້ວກໍຄ່ອຍຊິມີໄປເທື່ອລະໜ້ອຍເນາະ. ໂດຍ ອົດທົນສູ້ຊົນໄປຫັ້ນແຫຼະ ຕົ້ນທຶນຕ່ຳ ບໍ່ມີຕົ້ນທຶນຫຼາຍຄືເພິ່ນເນາະ. ໂດຍ ບໍ່ວ່າກັນເດີ ໂອສົດກໍມີຕົ້ນທຶນສ່ຳນີ້ ໂອສົດກໍເຮັດສ່ຳນີ້. ເມື່ອຍແດ່ ແລ້ວກໍສູ້ສຸດໃຈເນາະ. ແມ່ນ ບໍ່ເຮັດບໍ່ສູ້ເຮົາກໍບໍ່ມີກິນ. ສູ້ໆເບິດສູ່ຄົນເດີ. ເປັນແນວໃດທາງບ້ານ ເຮັດມັນຂາຍກັນບໍ່? ໂອສົດເຮັດຜູ້ດຽວເດີ ຕັ້ງໃຈເຮັດເອົາ. ເຮັດມັນມາກໍມີແນວໄດ້ຢູ່ເນາະ ໄດ້ເງິນມາແປງບ້ານ ແລ້ວກໍໄດ້ເງິນມາຊື້ລົດຈັກມືສອງ ກໍດີໃຈແລ້ວແຫຼະ ພູມໃຈລະ. ໂດຍ ຢາກໄດ້ຫຍັງກໍເຮັດເອົາ ສ້າງເອົາ. ບາຍບາຍ ໄດ້ເຈີກັນໃໝ່ໃນຄລິບຕໍ່ໄປເດີທຸກຄົນ. ຢ່າລືມໄລແຊເດີ.